ເຮົາຈີບໂຮງຮຽນຫຼັງນີ້ມາດົນແຮງ ແລະ ສຸດທ້າຍເພິ່ນກໍອະນຸຍາດໃຫ້ເຮົາລົງມາ. ຢາກໃຫ້ພໍ່ແມ່ຜູ້ປົກຄອງສັງເກດ ນີ້ຄືອັນດັບແລກຂອງການຮັບ. ຄູອາຈານຢູ່ນີ້ຈະພາໄປລ້າງມືກ່ອນ. ແລະ ຕອນນີ້ລຸງຊິບອກວ່າ ນ້ອງໆກຳລັງຊິເດີນສວນສະໜາມວັດຊາດ 2 ທັນວາ. ຕອນນີ້ລຸງມາຢູ່ຕໍ່ໜ້າໂຮງຮຽນອະນຸບານ ແລະ ປະຖົມລາວຍີ່ປຸ່ນ. ບອກເລີຍວ່າຕື່ນເຕັ້ນ ຕື່ນເຕັ້ນຫຼາຍ ເພາະວ່າເຮົາຈີບໂຮງຮຽນຫຼັງນີ້ມາດົນແຮງ ແລະ ສຸດທ້າຍເພິ່ນກໍອະນຸຍາດໃຫ້ເຮົາລົງມາ. ວ່າແທ້ໆ ຂໍຕັ້ງແຕ່ຕອນນັ້ນທາງບໍ່ແລ້ວ ເພິ່ນບອກວ່າໃຫ້ທາງແລ້ວກ່ອນ. ຕອນນີ້ເສັ້ນທາງສີໄຄ ໜອງບຶກ ຖືວ່າແລ້ວຮຽບຮ້ອຍແລ້ວ ເພິ່ນກໍເລີຍໃຫ້ເຮົາມາ ແລະ ຢາກບອກວ່າທາງໂຄດດີ ໂຄດງາມ ແລະ ສະດວກສະບາຍແຮງ. ພໍ່ແມ່ຜູ້ປົກຄອງເດີນທາງມາງ່າຍເລີຍ ເພາະຢູ່ແປະແຄມທາງເລີຍ ຢູ່ເຂດບ້ານໂພສີ. ເອົາແທ້ໆກໍຄືກາຍສູນມາສດ້າມາປະມານ 100 ແມັດ ກົງກັນຂ້າມກັບເຊເວັ່ນສີໄຄ ບອກໄປຊີ້ເລີຍກໍໄດ້. ທີ່ສຳຄັນຄື ເຖິງວ່າຈະຢູ່ແຄມທາງ ແຕ່ການສົ່ງລູກ ຫຼືວ່າການດຣອບລູກ ເພື່ອໃຫ້ລູກເຂົ້າໄປໂຮງຮຽນ ແມ່ນມີພື້ນທີ່ການສົ່ງລູກທີ່ປອດໄພ ເພາະວ່າເຂົາໄປສົ່ງທາງດ້ານໃນ ບໍ່ໄດ້ສົ່ງແຄມທາງເລີຍ. ດຽວລຸງຊິພາເຂົ້າໄປເບິ່ງທາງດ້ານໃນວ່າ ໂຮງຮຽນອະນຸບານ ແລະ ປະຖົມລາວຍີ່ປຸ່ນເປັນແບບໃດ? ເດັກນ້ອຍຊິມີຄວາມຕະມິຕະມຸ ມີຄວາມຕະມຸຕະມິແບບໃດ? ດຽວພາເຂົ້າໄປເບິ່ງ. ເຮີ້ຍ ຄັກ! ຢ່າງທີ່ລຸງບອກວ່າ ເຖິງວ່າຈະຢູ່ແຄມທາງ ແຕ່ການຈອດລົດບໍ່ໄດ້ຢູ່ແຄມທາງແຕ່ຢ່າງໃດ. ລຸງຊິພາຍ່າງເຂົ້າໄປເບິ່ງວ່າການສົ່ງລູກຢູ່ໂຮງຮຽນອະນຸບານ ແລະ ປະຖົມລາວຍີ່ປຸ່ນເປັນແບບໃດ. ນີ້ຄືຄວາມປອດໄພທີ່ລຸງບອກເລີຍ ລຸງມັກແຮງ. ຢາກໃຫ້ພໍ່ແມ່ຜູ້ປົກຄອງສັງເກດ ນີ້ຄືອັນດັບແລກຂອງການຮັບ. ຄູອາຈານຢູ່ນີ້ຈະພາໄປລ້າງມືກ່ອນ. ແລະ ຕອນນີ້ຢາກໃຫ້ເບິ່ງລົດໂຮງຮຽນມາແລ້ວ ລົດໂຮງຮຽນມາ. ໂຮງຮຽນອະນຸບານປະຖົມລາວຍີ່ປຸ່ນມີລົດຮັບສົ່ງພ້ອມເດີ. ດຽວໄປເບິ່ງກັນວ່ານ້ອງໆມາຈັກຄົນ. ແລະ ຕອນນີ້ລຸງຊິບອກວ່າ ນ້ອງໆກຳລັງຊິເດີນສວນສະໜາມວັດຊາດ 2 ທັນວາ ເພາະວ່າມື້ທີ່ລຸງມາ ມື້ນີ້ເດີ ມື້ນີ້ເດີ ຖືກມື້ວັນທີ 1 ເດືອນ 12 ຫຼືວ່າວັນທີ 1 ທັນວາ ມື້ອື່ນພັກ. ນ້ອງໆກຳລັງຊິເດີນຂະບວນພາເລດ ຄ້າຍໆຄືເດີນສວນສະໜາມຫຍ່ອມໆຂອງໂຮງຮຽນລາວຍີ່ປຸ່ນ. ດຽວລຸງພາໄປເບິ່ງ ໜ້າຮັກ ແລະ ມີເສື້ອກັກພ້ອມ. ວັນໃດວັນຊາດ ທີ 2 ທັນວາ ຄົບຮອບ 50 ປີ ໝັ້ນຍືນ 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 ໝັ້ນຍືນ. ເອົາ ສະມາທຸສາເລີຍ. ແລະ ຕອນນີ້ປະມານ 9 ໂມງ ນ້ອງໆຊັ້ນອະນຸບານຈະມາກິນສະແນັກ ຫຼືວ່າກິນອາຫານວ່າງກ່ອນ ກ່ອນທີ່ຈະເຂົ້າຫ້ອງຮຽນ. ເຊິ່ງມື້ນີ້ແມ່ນໝາກສາລີແຊບ ລັກເດັກນ້ອຍກິນພ້ອມ. ເຊິ່ງອາຫານວ່າງແມ່ນໂຮງຮຽນກຽມໃຫ້ ບໍ່ຕ້ອງຖືມາເອງ. ໄປ ເຮົາໄປຫ້ອງຮຽນນຳກັນຕໍ່. ແລະ ຕອນນີ້ລຸງຢູ່ຕໍ່ໜ້າຊັ້ນອະນຸບານ 3. ມີສິ່ງໜຶ່ງທີ່ສັງເກດເຫັນ ແລະ ກໍຮູ້ສຶກວ່າມັກຂອງໂຮງຮຽນຫຼັງນີ້ ນັ້ນກໍຄືຫ້ອງຮຽນແຕ່ລະຫ້ອງຫັນໜ້າຮັບແດດ. ເຊິ່ງການຮັບແດດນີ້ຄືຄວາມສະຫວ່າງຂອງຫ້ອງຮຽນ. ຢາກໃຫ້ແຕ່ລະໂຮງຮຽນມີແບບນີ້ ບໍ່ຕ້ອງທຶບຫຼາຍ. ມັກ ມັກ. ເບິ່ງດູ ຜູ້ໃດລອງເຕັ້ນຖືກເລກ 5 ບໍ່? ຖືກບໍ່? ຢູ່ວົງມົນທີ່ໄດ້ເລກ 5 ອັນນີ້ເລກ 5 ບໍ່? ໄປນັ່ງກ່ອນ. ຜູ້ໃດໄດ້ເຈ້ຍລະອວກຂອງຕົວເອງເລີຍເດີ. ແລະ ຕອນນີ້ລຸງຢູ່ຫ້ອງອະນຸບານ 3 ເຮົາໄດ້ສຽງຄ່ອຍໆ ນ້ອງໆກຳລັງຮຽນປົກກະຕິຢູ່. ມັກໃນການຈັດໂຕະຮຽນ ແລະ ມັກການຈັດຫ້ອງຮຽນຂອງນ້ອງໆ ກໍຄື ສາວໂຄຢູ່ທາງກາງ ແລະເດັກນ້ອຍເບິ່ງແບບອ້ອມໄປເລີຍຊີ້ນະ. ມັນຄືການບໍລິຫານຈັດການທີ່ເຂົ້າເຖິງ ຄູເຂົ້າເຖິງ ບໍ່ມີໃຜຢູ່ໜ້າຫ້ອງຫຼັງຫ້ອງ ເປັນສິ່ງທີ່ສຸດຍອດ ສຸດຍອດຫຼາຍ. ແລະມື້ນີ້ຢາກໃຫ້ມາເບິ່ງ ນັບແຕ່ໄປຣີວິວໂຮງຮຽນມາ ເຫັນຕາຕະລາງການຮຽນຢູ່ນີ້ໜ້າຮັກທີ່ສຸດ. ອັນນີ້ແມ່ນຕາຕະລາງຮຽນໃນແຕ່ລະມື້ປະຈຳອາທິດ ວ່າຕັ້ງແຕ່ຈັກໂມງ ຈັກໂມງ ຈັກໂມງ ກິດຈະກຳມີອີ່ຫຍັງແດ່. ໜ້າຮັກ ໂຄດດີ ໜ້າຮັກ ແລ້ວກໍລະອຽດເລີຍເດ້ ລະອຽດເລີຍ ຄັກແຮງ. ແລະມື້ນີ້ມື້ວັນຈັນ ເຮົາຢູ່ໃນຊົ່ວໂມງກໍຄືວິຊາຄະນິດສາດ. ດຽວມື້ອື່ນ ດຽວເບິ່ງ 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 ມາເບິ່ງ. 5 ບວກ 4 5 ບວກ 4 ເທົ່າກັບ 9. ເດວລາເດ 5 ບວກ 1 ເທົ່າກັບ 6 5 ບວກ 2 ເທົ່າກັບ 7 7 ເກັ່ງຫຼາຍ. ເມື່ອກີ້ນີ້ຍ່າງກາຍມາແລ້ວເຫັນຫ້ອງນ້ຳຂອງໂຮງຮຽນ. ເຮົາມັກໃນຄວາມຕະມຸຕະມິຂອງສະໄຕຍີ່ປຸ່ນຢູ່ແລ້ວ ແລະສິ່ງທີ່ສຳຄັນຄືໂຮງຮຽນໃຫ້ຄວາມສຳຄັນກັບຫ້ອງນ້ຳ ແລະໃສ່ໃຈກັບຫ້ອງນ້ຳແຮງ. ດຽວພາມາເບິ່ງ. ນີ້ແມ່ນຊັກໂຄກນ້ອຍແບບມາດຕະຖານເລີຍ ໜ້າຮັກ ແລະທີ່ສຳຄັນຄືສະອາດ ສະອາດແຮງ ແລະຍອມຮັບເລີຍວ່າບໍ່ມີກິ່ນເໝັນຫຍັງເລີຍ ແລະລະດັບອ່າງລ້າງມືແມ່ນເດັກນ້ອຍສາມາດໃຊ້ໄດ້ແບບສະດວກສະບາຍ ແລະໃຫ້ເບິ່ງຍີ່ຫໍ້ ບໍ່ໄດ້ກະໂຫຼກະລານະຈ໊ະ ຄອດໂຕ້ນະຈ໊ະ. ແລະນີ້ຄືຫ້ອງອາບນ້ຳຂອງເດັກນ້ອຍ ມາເບິ່ງ. ແນ່ນອນຢູ່ແລ້ວວ່າຫ້ອງອາບນ້ຳຄູຈະມາເບິ່ງນຳ ແຕ່ສິ່ງທີ່ສຳຄັນຄືຢາກໃຫ້ເບິ່ງຄວາມສະອາດ ຄວາມໂລ່ງ. ໂອ້ໂຫ ເພດານຍັງຕົກແຕ່ງເລີຍ. ເອີ ຄັກໆໆ. ໂຮງຮຽນອະນຸບານ ແລະ ປະຖົມລາວຍີ່ປຸ່ນ ເປີດຂຶ້ນມາຕັ້ງແຕ່ປີ 2019 ແຕ່ດ້ວຍສະພາບໂຄວິດກໍໄດ້ເບຣກໄປເກືອບ 2 ປີ ແລະ ກັບມາເປີດຄືນໃນຊ່ວງທີ່ທາງລັດຖະບານໄດ້ຜ່ອນຜັນ ນັ້ນກໍຄືຊ່ວງປະມານເດືອນ 2 ເຖິງເດືອນ 3 ຂອງປີ 2022. ແຕ່ເຖິງຢ່າງໃດກໍຕາມ ໂຮງຮຽນລາວຍີ່ປຸ່ນຍັງຮັກສາຄອນເຊັບເດີມ ກໍຄື ໜຶ່ງ ເອົາເດັກນ້ອຍເປັນໃຈກາງ ແລະ ທີ່ສຳຄັນຄື ພໍ່ແມ່ຜູ້ປົກຄອງຄົນໃດທີ່ເຫັນວ່າໃນໜັງກາຕູນຍີ່ປຸ່ນ ຫຼືວ່າໃນໜັງຍີ່ປຸ່ນ ມີຄວາມເປັນລະບຽບຮຽບຮ້ອຍຂອງເດັກໆ ນັ້ນຄືສິ່ງທີ່ພໍ່ແມ່ ເວລາເອົາລູກມາຝາກຢູ່ນີ້ ພໍ່ແມ່ຊິໄດ້ລູກແບບນັ້ນກັບໄປ. ລູກຈະມີຄວາມເປັນລະບຽບຮຽບຮ້ອຍ ມາຮອດປຶບ ຮູ້ວ່າອັນໃດເຮັດກ່ອນ ອັນໃດເຮັດຫຼັງ. ນີ້ຄືສິ່ງໜຶ່ງທີ່ໂຮງຮຽນລາວຍີ່ປຸ່ນມີໃຫ້. ແລະ ຕອນນີ້ກຳລັງຊິຂຶ້ນໄປຊັ້ນ 2 ໄປເບິ່ງຫ້ອງອ້າຍໆ ຊັ້ນປະຖົມ. ຢາກໃຫ້ສັງເກດຂັ້ນໄດຢູ່ນີ້ ຄືຂັ້ນນ້ອຍໆ ຕ່ຳໆ ໜຶ່ງ. ປົກກະຕິເຮົາຈະມີຂັ້ນໄດທີ່ໃຫຍ່ໆ ກວ່ານີ້ແມ່ນບໍ່? ແຕ່ນີ້ຂັ້ນຕ່ຳໆ ເພາະວ່າ ເພາະເຖິງວ່າຄວາມເປັນໂຮງຮຽນເດັກນ້ອຍເນາະ ສຳຄັນຫຼາຍ. ແລະ ຕອນນີ້ເຮົາຊິໄປເບິ່ງວ່າ ໂຮງຮຽນລາວຍີ່ປຸ່ນມີຄູຄົນຍີ່ປຸ່ນແບບໃດ ແນວໃດ ໄປເບິ່ງກັນເລີຍ. ຕອນນີ້ເຮົາມາຢູ່ຊັ້ນ 2 ມາຢູ່ຫ້ອງ ປ.3 ທີ່ Teacher Tomo ເຊິ່ງເປັນຄົນຍີ່ປຸ່ນເນາະ ລາວກຳລັງຈະສອນໜັງສື ເຊິ່ງສິ່ງທີ່ສຳຄັນທີ່ຢາກໃຫ້ເຫັນກໍຄື Teacher Tomo ເອງ ລາວຈະເປັນ Teacher ຄົນໜຶ່ງທີ່ເຂົ້າມາສັງເກດ ແລະ ກໍເຂົ້າມາເບິ່ງວ່າຫຼັກສູດການຮຽນການສອນໄປຕາມລະບົບທີ່ມີຄວາມວ່າເປັນຍີ່ປຸ່ນຫຼາຍໜ້ອຍສ່ຳໃດ ຢາກໃຫ້ເຂົ້າມາເບິ່ງ. ແລະ ທີ່ສຳຄັນ Teacher Tomo ເວົ້າພາສາລາວໄດ້ ບາງຄຳ Teacher Tomo ທີ່ເວົ້າພາສາລາວແຈ້ງກວ່າພາສາຍີ່ປຸ່ນອີກບໍ່ຈັກ ລາວເວົ້າພາສາລາວເກັ່ງແຮງ. ນ້ຳໃໝ່ຈັກໃບ? ນີ້ແລ້ວໂຮງຮຽນລາວຍີ່ປຸ່ນຫຼັງນີ້ບໍ່ໄດ້ເນັ້ນສະເພາະແຕ່ພາສາຍີ່ປຸ່ນ ມີທັງພາສາຈີນ ແລະ ພາສາອັງກິດຢູ່ນຳ ແຕ່ທີ່ມີພາສາຍີ່ປຸ່ນ ເພາະວ່າຢາກໃຊ້ຄຸນລັກສະນະພິເສດຂອງພາສາຍີ່ປຸ່ນໃນການແຊກການສອນວິໄນ ຫຼືວ່າການສອນລະບຽບຕ່າງໆໃຫ້ເດັກ. ເມື່ອກີ້ນີ້ເຮົາວ່າເຮົາຕື່ນເຕັ້ນກັບຫ້ອງນ້ຳຂອງເດັກນ້ອຍແລ້ວແມ່ນບໍ່? ນັ້ນແມ່ນຫ້ອງນ້ຳຂອງນ້ອງໆຊັ້ນອະນຸບານ ແລະ ຕອນນີ້ລຸງຊິພາມາເບິ່ງຊັ້ນ 2 ກໍມີຫ້ອງນ້ຳອີກ ແລະ ເປັນຫ້ອງນ້ຳຂອງຊັ້ນປະຖົມ. ເຊິ່ງເມື່ອກີ້ລຸງກໍແປກໃຈວ່າເປັນຫຍັງຄືເປັນຫ້ອງນ້ຳລວມ? ໂອ້ ເພາະເປັນສອງຊັ້ນອະນຸບານ ແລະ ຊັ້ນ 2 ແຍກຍິງຊາຍຄັກແນ່ ເປັນຫ້ອງນ້ຳຍິງ ຫ້ອງນ້ຳຊາຍ ແລະ ເຮົາຊິພາມາເບິ່ງທາງດ້ານໃນໜ້ອຍໜຶ່ງເດີ ສຳລັບຫ້ອງນ້ຳຍິງ. ຕອນນີ້ບໍ່ມີຄົນເດີ ບໍ່ມີຄົນ. ຫຼັກສຳຄັນຄືສະອາດ ສະອາດແຮງ ແບບບໍ່ຈັກຊິບັນຍາຍຄວາມສະອາດແນວໃດ ແລ້ວກໍຍອມຮັບວ່າດີໃຈທີ່ຫ້ອງນ້ຳໂຮງຮຽນສະອາດໄດ້ຂະໜາດນີ້ ເພາະຫ້ອງນ້ຳໂຮງຮຽນເປັນພື້ນທີ່ໜຶ່ງທີ່ລຸງໃຫ້ຄວາມສຳຄັນທີ່ສຸດເລີຍວ່າຕ້ອງສະອາດ ເພາະເດັກນ້ອຍໃຊ້ປະຈຳ ແລະ ນີ້ຄືຫ້ອງນ້ຳຍິງ ຊັກໂຄກເປັນຜູ້ໃຫຍ່ ແລະ ນີ້ຄືຫ້ອງນ້ຳຊາຍ ມີທັງໂຖ ຊິງຊ່ອງ ຊັກໂຄກເປັນຂະໜາດໃຫຍ່ ແລ້ວກໍອ່າງລ້າງມື ຄວາມສູງຂຶ້ນເນາະ ອ້າຍຮູ້ສຶກວ່າສູງຂຶ້ນໄດ໋ນີ້ ແລະ ທີ່ສຳຄັນຄືເວົ້າແຫຼະ ສະອາດ ຄັກແຮງ ມັກໃນຄວາມສະອາດຂອງຫ້ອງນ້ຳຢູ່ນີ້ແຮງ. ເຮົາກຳລັງໄປຫານ້ອງໆຮຽນດົນຕີ. ສະບາຍດີ ພວກຫຼານ ພວກຫຼານຫຼິ້ນເພງຄຣິສມາດເປັນບໍ່? ລອງຫຼິ້ນໃຫ້ລຸງຟັງໄດ້ບໍ່? ເພງ ໂອ້ຍ ທີເຊີມາແລ້ວ ທີເຊີມມາແລ້ວ ຕົກໃຈ ຕົກໃຈ. C, you know that chords? C, G, A minor, C. Christmas is a time, Christmas is a time, Christmas is a time to love. Yes, that's it. ຄວາມໜ້າຮັກ. ດຽວພວກຫຼານຊິໄປຕີປິງປອງແມ່ນບໍ່? ດຽວລຸງຊິໄປຖ່າຍ ໂອເຄ? ໂອເຄ ຊີຢາ. ນ້ອງໆກຳລັງຈະໄປຕີປິງປອງເລີຍ ຊວນລຸງໄປເບິ່ງນຳ ແລະ ບັງເອີນວ່າເຫັນຫ້ອງສະໝຸດ ເຮົາແວ່ຫ້ອງສະໝຸດກ່ອນ. ເປັນໝູ່ກັນຕ້ອງເຮັດຈັ່ງໃດ? ຮັກແພງກັນແມ່ນບໍ່? ໂອ້ ບອກໄປຫ້ອງເຂົາເຈົ້າເຮັດຕູ້ຫຍັງນີ້? ຕູ້ຜ້າໃຫຍ່ ໂອ້ ຂ້ອຍຫຼິ້ນບໍ່ໄດ້ເລີຍ ຊ່ວຍແດ່ ຊ່ວຍແດ່. ສອງໂຕ ສອງໂຕນີ້ລອຍນ້ຳບໍ່ເປັນ ເດັກນ້ອຍ ໂຕໝົດສອງໂຕນີ້ເຂົາເຈົ້າລອຍນ້ຳບໍ່ເປັນ ໃຫ້ໂຕປາຊ່ວຍ. ເຮົາມີເຄື່ອງຫຼິ້ນສອງອັນ ສົມມຸດໝູ່ມາຂໍ ປັນໝູ່ອັນໜຶ່ງ ຫຼືວ່າຫຼິ້ນນຳກັນກະໄດ້ ແມ່ນບໍ່? ອັນນີ້ຄັນສົມມຸດໝູ່ມາຂໍ ບໍ່ ຂ້ອຍບໍ່ໃຫ້ ລາວເປັນຄົນຄຳຮູ້ບໍ່? ມາ ນີ້ແມ່ນກິດຈະກຳໜຶ່ງຂອງນ້ອງໆ. ພວກຫຼານຕີປິງປອງມ່ວນບໍ່? ເປັນຫຍັງຄືພວກຫຼານຄືມັກຕີປິງປອງ? ມ່ວນ ມັນຄັກ ມັນເປັນຕາຫຼິ້ນຫວາ? ນ້ອງຊື່ຫຍັງ? ຈິໂອ ຈິໂອ ມາ ຄົນຫວຽດ ໃນຫວຽດ ມາຈາກຫວຽດເນຍ? ໂອເຄ ໄງ Con người ở đâu? Người ở đâu? Ở Việt Nam ở đâu? Ở Lào à? Nhưng mà bố mẹ là người ở đâu? ຕອນນີ້ລຸງເຂົ້າມາຢູ່ ຄ້າຍໆຄືໂຮງໝໍແມ່ນບໍ່? ບໍ່ແມ່ນ ນີ້ແມ່ນຫ້ອງພະຍາບານເບື້ອງຕົ້ນ ກໍຄືຫ້ອງປະຖົມພະຍາບານເບື້ອງຕົ້ນ ໃນກໍລະນີທີ່ວ່າເດັກນ້ອຍມີການເຈັບເລັກໆນ້ອຍໆ. ໂຮງຮຽນຫຼັງນີ້ ກໍຄືໂຮງຮຽນລາວຍີ່ປຸ່ນນີ້ ມີຫ້ອງປະຖົມພະຍາບານເບື້ອງຕົ້ນໃຫ້ ເຊິ່ງແນ່ນອນຢູ່ແລ້ວວ່າຈະມີພວກບັນດາເຄື່ອງຕ່າງໆ ບໍ່ວ່າຈະເປັນແນວຕິດໄຂ້ ແນວຕິດປາສເຕີ ເປັນການພະຍາບານເບື້ອງຕົ້ນ. ຢາກບອກເລີຍວ່າແບບນີ້ດີແຮງ ດີຫຼາຍ. ໂຮງຮຽນລາວ Japan School ຫຼືວ່າໂຮງຮຽນລາວຍີ່ປຸ່ນ ສ້າງຂຶ້ນມາໂດຍຕົວອາຄານໃຫ້ເປັນໂຮງຮຽນແທ້ໆ ບໍ່ໄດ້ຖືກດັດແປງຈາກອັນອື່ນເນາະ. ມີຂໍ້ໜຶ່ງທີ່ຢາກບອກກໍຄື ຜູ້ປົກຄອງຄົນໃດທີ່ວ່າມີຄວາມສົນໃຈໂຮງຮຽນຫຼັງນີ້ ຢາກບອກວ່າຈຳນວນຕົວເລກນັກຮຽນປັດຈຸບັນນີ້ ຖືວ່ານ້ອຍ ຖ້າທຽບໃສ່ກັບປະລິມານຄູ ເພາະມີນັກຮຽນທັງໝົດ 75 ຄົນ ຄູ ສະເພາະແຕ່ຄູທັງລາວ ແລະ ຕ່າງປະເທດລວມກັນ 21 ຄົນ ບວກບໍລິຫານ ບວກຈັດກອກຈັດການຫຍັງຕ່າງເກືອບ 30 ຄົນ ຫ້ອງໜຶ່ງສະເລ່ຍແລ້ວບໍ່ເກີນ 20 ຄົນ 15 ເຖິງ 20 ຄົນ. ສະນັ້ນ ການດູແລເດັກນ້ອຍນັກຮຽນຢູ່ໃນຫ້ອງຈາກຄູສອງເຖິງສາມຄົນ ແມ່ນຮັບປະກັນເລີຍວ່າດີຢ້ຽມແນ່ນອນເພິ່ນວ່າ. ສະນັ້ນແລ້ວ ຜູ້ປົກຄອງຄົນໃດທີ່ຢາກຝາກລູກຢູ່ນີ້ ກໍສາມາດມາເບິ່ງໂຮງຮຽນໄດ້. ຕອນນີ້ເຮົາມາເອົາອາຫານ ເຊິ່ງເອື້ອຍເພິ່ນເຂີນກ້ອງ ເອື້ອຍເພິ່ນເຂີນກ້ອງ ເພິ່ນກໍຊິຢືນນິ່ງໆ. ອາຫານໂຮງຮຽນລາວຍີ່ປຸ່ນ ອາຫານມື້ນີ້ແມ່ນກ້ອຍປາ. ແຊບ. ໃຜຄິດວ່າໂຮງຮຽນລາວຍີ່ປຸ່ນຊິມີແຕ່ອາຫານຍີ່ປຸ່ນນີ້ ບໍ່ແມ່ນເດີ. ເພາະເພິ່ນບອກວ່າຢາກສ້າງຄວາມຫຼາກຫຼາຍໃຫ້ນ້ອງໆ ກໍຄືທັງອາຫານລາວ ອາຫານເທດ ບໍ່ວ່າຈະເປັນກ້ອຍ ເປັນລາບ ເປັນຊູຊິກໍມີ ຫຼືວ່າເປັນໝີ່ທີ່ເປັນອຸດົງອຸເດ້ງຫຍັງກໍມີເດ້. ດຽວຈິມໃຫ້ກ່ອນ. ແຊບເລີຍ ແຊບເລີຍ. ລົດຊາດຂອງກ້ອຍປາຈະມີຄວາມເປັນເດັກນ້ອຍ ບໍ່ມີຄວາມເຜັດ ບໍ່ເຄັມ ບໍ່ມີປາແດກ ເພາະການກິນເຄັມຫຼາຍກໍບໍ່ດີເດ້ນ້ອງໆເອີຍ. ແຊບ. ແຕ່ຕອນນີ້ບອກລົດຊາດໄປແລ້ວ ຂໍກິນກ່ອນ ຈັກໜ່ອຍນ້ອງໆຊັ້ນປະຖົມເພິ່ນຊິລົງມາແລ້ວ ຊິອຶກກະທຶກ. ດຽວລຸງຂໍກິນກ່ອນເດີ. ຂໍອີກໄດ້ບໍ່? ຂໍອີກໄດ້ບໍ່? ບໍ່ຢາກລົມນຳແລ້ວແມ່ຄວາ ບໍ່ຢາກລົມນຳແລ້ວ ກິນຫຼາຍໂພດ. ແຕ່ຕອນນີ້ນ້ອງໆເຂົາມາລຽນແຖວເອົາອາຫານ ແຕ່ລຸງກິນແລ້ວແລ້ວ ກິນແລ້ວແລ້ວແລ້ວປຶບ ຕ້ອງເອົາຈານມາມ້ຽນດ້ວຍຕົວເອງ. ຈະມີແກງປາ ແກງສົ້ມ ຜັກເລັ່ນ ສຸຂະພາບຈະໄດ້ແຂງແຮງເດີ. ສ່ວນປະສົມມີຫຍັງແດ່? ເກືອ. ອ້າວ ບໍ່ແມ່ນ ສະຫຼັບກັນ ສະຫຼັບກັນ ໄປພວງ ອັນນີ້ບ່ວງ. ໂອເຄ ຖ້າເບິ່ງເດັກນ້ອຍເຂົາເຈົ້າຊິເຮັດແບບເປັນລະບຽບສຸດໆ ແລະ ມັກໃນການທີ່ວ່າແມ່ຄົວຈະອະທິບາຍເມນູອາຫານ ສ່ວນປະກອບ ແລະກະເວົ້າເຖິງຄຸນປະໂຫຍດຂອງສານອາຫານທີ່ຈະໄດ້ຮັບ ເລັກໆນ້ອຍໆ ເປັນເກັດຄວາມຮູ້ໃຫ້ເດັກນ້ອຍ. ຄັກວ່າ ເອີຍ ເຈັງ ເຈັງ ເຈັງ. ບໍ່ເຄີຍເຫັນໂຮງຮຽນໃດເຮັດໂຕນີ້. ນີ້ພວກອ່ານບໍ່ ຮ້ານຈະໃຫ້ກິນ ເຮັດກ້ອຍປາເດີ. ປາມີຫຍັງແດ່? ມີປາ ມີຫອມບົ່ວ ຫອມປ້ອມລູກ ປີ ກິນແລ້ວດີຕໍ່ສຸຂະພາບ ສຸຂະພາບຈະໄດ້ແຂງແຮງ. ຂອບໃຈ. ແລະຕອນນີ້ເຮົາມາຢູ່ຕໍ່ໜ້າຫ້ອງກຽມອະນຸບານ ຫຼືວ່າ Pre-K ເປັນຊ່ວງເວລາທີ່ເດັກນ້ອຍເຂົາກຳລັງນອນ. ສຳລັບຫ້ອງ Pre-K ຈະເປັນຫ້ອງໜຶ່ງທີ່ສະຄູຈະກະກຽມບ່ອນນອນໃຫ້ ກໍຊິມີຄູທີ່ວ່າເທກແຄ. ເປັນຫຍັງຄືແມ່ນຫ້ອງ Pre-K ເນາະ? ເພາະວ່າຊັ້ນປະຖົມແມ່ນບໍ່ໄດ້ນອນ. ນ້ອງໆຖູແຂ້ວຮຽບຮ້ອຍແລ້ວ ຫຼັງຈາກກິນເຂົ້າ ແລ້ວກໍຊິມີຫ້ອງໃໝ່ເຂົ້າໄປຖູແຂ້ວ. ໂຮງຮຽນລາວຍີ່ປຸ່ນ ຫຼືວ່າ ລາວ Japan School ເປັນໂຮງຮຽນສາມັນສຶກສາທີ່ຂຶ້ນກັບກະຊວງສຶກສາທິການ ແລະ ກິລາ ແຕ່ມີການປະຍຸກໃຊ້ ເຂົາເອີ້ນວ່າການສຶກສາລາວບວກ ກໍຄື Education Lao Plus ກໍຄືເອົາຫຼັກສູດຂອງລະບົບການສຶກສາລາວ ຫຼື ຂອງກະຊວງສຶກສາ ມາເພີ່ມຕື່ມພາສາຍີ່ປຸ່ນເຂົ້າໄປ ເພີ່ມຕື່ມພາສາຈີນມີອີກ ແລະ ເພີ່ມຕື່ມພາສາອັງກິດ ແລະ ນອກຈາກນັ້ນກໍຍັງມີກິດຈະກຳດົນຕີ ແລະ ກິລາ ແລະ ທີ່ສຳຄັນ ກິດຈະກຳກິລາທີ່ເປັນກິລາປິງປອງ ເປັນກິລາທີ່ຝຶກເລື່ອງສະມາທິ ແລະ ຜູ້ຮ່ວມກໍ່ຕັ້ງໂຮງຮຽນຫຼັງນີ້ແມ່ນແຊມປຽນກິລາປິງປອງ ແລະ ລາວຍັງເປັນໂຄຊກິລາປິງປອງຂອງຍີ່ປຸ່ນອີກ. ສະນັ້ນແລ້ວ ຜູ້ປົກຄອງຄົນໃດທີ່ແນມເບິ່ງວ່າຢາກຝຶກລູກໃນລັກສະນະແບບ Japanese style ຫຼືວ່າສະໄຕຂອງຍີ່ປຸ່ນ ສາມາດເອົາລູກມາຝາກມາຮຽນຢູ່ໂຮງຮຽນລາວຍີ່ປຸ່ນແຫ່ງນີ້ໄດ້. ບອກເລີຍວ່າທ່ານຈະບໍ່ຜິດຫວັງໃນຫຼາກຫຼາຍກິດຈະກຳທີ່ໂຮງຮຽນຫຼັງນີ້ມີໃຫ້. ໂດຍລວມທັງໝົດ ລຸງພາໄປເບິ່ງເບິດແລ້ວ ຫ້ອງນອນຂອງເດັກນ້ອຍ ຊັ້ນລ້ຽງເດັກ ຫ້ອງອະນຸບານ ຫ້ອງປະຖົມ ແຕ່ລະມຸມແຕ່ລະບ່ອນ ສິ່ງໜຶ່ງທີ່ລຸງເຫັນກໍຄືຄວາມສະອາດ. ສະນັ້ນແລ້ວ ຜູ້ປົກຄອງຄົນໃດທີ່ຢາກເຫັນລາຍລະອຽດເລິກກວ່ານີ້ ເພິ່ນພ້ອມທີ່ຈະຮັບພາທົວ. ຢາກໃຫ້ຜູ້ປົກຄອງມາເບິ່ງດ້ວຍຕົວເອງ. ລຸງພາເລາະເບິ່ງເບິດແຫຼະ ບອກເລີຍວ່າເຕັມ ເຕັມ ເຕັມທຸກຊອກທຸກມຸມ ຫ້ອງສະໝຸດ ຫ້ອງຄອມ. ນັ້ນຄືທັງໝົດຂອງໂຮງຮຽນລາວຍີ່ປຸ່ນ. ຜູ້ປົກຄອງຢາກມາເບິ່ງລາຍລະອຽດ ມາເບິ່ງໄດ້ຕື່ມ. ຝາກທີ່ສຸດກໍຄືຝາກໄປເລີຍ ເບີໂທຂອງໂຮງຮຽນຫຼັງນີ້ ລາວຍີ່ປຸ່ນ ມາກັນໄດ້ຫຼາຍໆເດີ. ສຳລັບຄລິບນີ້ໄປແລ້ວ ບາຍບາຍ.